ຢ່າຟ້າວເທຣດ Forex ເນາະ ຖ້າເຈົ້າຍັງບໍ່ໄດ້ຟັງຄລິບນີ້ເນາະຈົນຈົບ. ຂ້ອຍເອງເນາະ ກໍເປັນຄົນໜຶ່ງເນາະ ທີ່ເທຣດໃນຕະຫຼາດ Forex ມາ 5 ປີແລ້ວ. ມື້ນີ້ຂ້ອຍກໍເລີຍຢາກແຊປະສົບການເນາະ ການເລີ່ມຕົ້ນເທຣດ Forex ວ່າມັນເປັນແບບໃດເນາະ ເພື່ອທີ່ພວກເຈົ້າເນາະ ທີ່ກຳລັງສຶກສາ ແລະ ເລີ່ມຕົ້ນໃນຕະຫຼາດເນາະ ຈະໄດ້ເຂົ້າໃຈ ແລະ ກໍຮູ້ວິທີການຮັບມືກັບມັນ. ໃນການເທຣດເນາະ ເລີ່ມຕົ້ນເນາະ ຂອງຂ້ອຍເນາະ ຕ້ອງບອກເລີຍວ່າ ການເທຣດ Forex ເນາະ ບໍ່ແມ່ນເລື່ອງງ່າຍ. ຂ້ອຍເທຣດຂາດທຶນ 2 ປີ ຖ້ານັບເປັນຈຳນວນເງິນກໍ 700 ລ້ານກີບ. ແຕ່ໃນ 700 ລ້ານກີບນີ້ເນາະ ຂ້ອຍບໍ່ໄດ້ເສຍບາດດຽວເນາະ ແຕ່ເປັນການເສຍເທື່ອລະເລັກເທື່ອລະໜ້ອຍເນາະ. ຂ້ອຍເຕີມເງິນໄປເນາະ ເທື່ອລະ 100 ຫຼຽນກໍມີ 300 ຫຼຽນກໍມີ 500 ຫຼຽນກໍມີ 1000 ຫຼຽນກໍມີ ເຄີຍເຕີມຫຼາຍສຸດ 5000 ຫຼຽນ ແລະ ເຕີມເນາະ ແລະ ເຕີມພອດ ແລະກະເທຣດ ແລະກະພອດແຕກເນາະ ວົນລູບແບບນີ້ເນາະ ໃນໄລຍະເວລາ 2 ປີເຕັມໆ. ຊ່ວງເລີ່ມຕົ້ນເນາະ ສາເຫດທີ່ເຮັດໃຫ້ຂ້ອຍເນາະຂາດທຶນໜັກ ຕ້ອງບອກເລີຍວ່າ ອັນດັບແລກເນາະ ຂ້ອຍບໍ່ມີຄວາມຮູ້ຫຍັງເລີຍ. ຂ້ອຍເຂົ້າມາຕະຫຼາດນີ້ດ້ວຍຄວາມໂລບ ເຫັນຄົນອື່ນບອກວ່າມັນໄດ້ເງິນງ່າຍ ເຫັນຄົນອື່ນເຮັດກຳໄລໄດ້ ຂ້ອຍກະໂດດເຂົ້າມາ. ບໍ່ມີຄວາມຮູ້ໃນການເທຣດຍັງບໍ່ພໍ ບໍ່ຮຽນຮູ້ໃນການເທຣດເລີຍ. ຊ່ວງແລກໆເນາະ ຂ້ອຍກະເຂົ້າກຸ່ມ ແລະກະໄປເທຣດນຳກຸ່ມ ທີ່ເຂົາເຈົ້າເອີ້ນວ່າ Signal ເນາະ. ຂ້ອຍເຂົ້າເທຣດໃນກຸ່ມ Signal ແບບນີ້ໄປເລື້ອຍໆເນາະ ແລະກະມີຈັງຫວະທີ່ກຳໄລ ມີຈັງຫວະຂາດທຶນ ແລະກະໄດ້ເຕີມ ແຕ່ສຸດທ້າຍກະກັບມາພອດແຕກ ແລະກະໄດ້ເຕີມໃໝ່ແບບນີ້ເລື້ອຍໆ. ຕໍ່ມາເນາະ ສິ່ງທີ່ຂ້ອຍຮູ້ສຶກວ່າຂ້ອຍຜິດພາດເນາະ ກະຄືການບໍລິຫານເນາະ. ການເທຣດນີ້ ຂ້ອຍສັງເກດເບິ່ງເນາະ ປະມານ 3 ມາ 6 ເດືອນແລກເນາະ ມັນກະຈະມີໄດ້ແດ່ ມີເສຍແດ່ເນາະ ແບບນີ້ວົນລູບໄປເລື້ອຍໆເນາະ. ຊ່ວງກຳໄລ ຊ່ວງຊະນະກະຈະຊະນະເລື້ອຍໆ ບາງຊ່ວງຂາດທຶນກະຈະຂາດທຶນແບບລົວໆເນາະ. ແຕ່ສິ່ງໜຶ່ງເລີຍທີ່ເປັນສິ່ງທີ່ຜິດພາດເນາະ ສຳລັບຂ້ອຍກະຄື ຂ້ອຍບໍ່ບໍລິຫານພອດເນາະ. ຂ້ອຍເທຣດໄປເນາະ ໄດ້ກຳໄລໄປສີ່ຫ້າມື້ ມື້ທີຫ້າ ມື້ທີຫົກ ຂ້ອຍເສຍບາດດຽວ ແລ້ວເຮັດໃຫ້ຂ້ອຍພອດແຕກ. ຕໍ່ມາເນາະ ສິ່ງໜຶ່ງເລີຍທີ່ເຮັດໃຫ້ຂ້ອຍຂາດທຶນໃນຕະຫຼາດນີ້ ນັ້ນກະຄືຄວາມປະໝາດເນາະ. ບອກເລີຍວ່າການເທຣດເນາະ ເວລາທີ່ຂ້ອຍໄດ້ກຳໄລ ຂ້ອຍຈະຄິດວ່າຕະຫຼາດນີ້ມັນງ່າຍເນາະ. ຂ້ອຍເທຣດ buy ກະຊະນະເນາະ ເທຣດ sell ກະຊະນະ ມັນກະຈະເປັນແບບນີ້ເລື້ອຍໆເນາະ. ຊ່ວງທີ່ເຮົາໄດ້ກຳໄລ ຊ່ວງທີ່ຕະຫຼາດເນາະເປັນໃຈເນາະ ເຮົາກະຈະເທຣດໄດ້ກຳໄລງ່າຍໆແບບນີ້ ບໍ່ວ່າຈະເທຣດຝັ່ງໃດກະຊະນະເນາະ ກະເລີຍເຮັດໃຫ້ເຮົາເກີດຄວາມປະໝາດເນາະ. ໃນເມື່ອເກີດຄວາມປະໝາດປຶບ ເຮົາກະຈະຢາກລວຍເນາະ ຄວາມໂລບກະຈະຕາມມາເນາະ ເຮັດໃຫ້ເຮົານີ້ອອກເນາະ ອໍເດີທີ່ມັນໃຫຍ່ເກີນໄປເນາະ ສຳລັບພອດເຮົາຈະຮັບໄດ້ເນາະ. ແລະຕອນທີ່ຕະຫຼາດເນາະຜິດທາງເນາະ ກະເຮັດໃຫ້ພອດຂອງເຮົາແຕກເນາະ ໃນຮອບດຽວ ບາດດຽວເລີຍເນາະ. ຂ້ອຍເປັນແບບນີ້ເນາະ ມາເນາະ 2 ປີເນາະ ໃນການທີ່ວົນວຽນຢູ່ໃນຕະຫຼາດນີ້ແບບບໍ່ຈົບບໍ່ສິ້ນເນາະ ກັບການຂາດທຶນ ກຳໄລ ພອດແຕກເນາະ. ແຕ່ຂາດທຶນນີ້ຈະຫຼາຍກວ່າ ແລະກະຈະຂາດທຶນໜັກເນາະ. ສ່ວນໄດ້ກຳໄລກະໄດ້ກຳໄລພຽງເລັກນ້ອຍເນາະ ເຊັ່ນ ບາງຄັ້ງເຮົາມີພອດ 1000 2000 ແບບນີ້ເນາະ ແລ້ວເຮົາໄດ້ກຳໄລ 100 200 ຫຼຽນ ເຮົາຖອນອອກມາ ເຮົາດີໃຈແຮງ ເຮົາກະຢາກຈະເຊເລເບຣດເນາະ ຢາກຈະສະຫຼອງກັບກຳໄລທີ່ເຮົາໄດ້ມາເນາະ. ເວລາທີ່ເຮົາຖອນມາ ເຮົາກະຈະເອົາໄປໃຊ້ຈ່າຍ ແລ້ວເງິນນັ້ນກະໝົດໄປເນາະ. ແລ້ວເວລາທີ່ເຮົາຂາດທຶນເນາະ ເຮົາມັກຈະຕິດລົບ 50% 70% ບາງຄັ້ງກະພອດແຕກ. ສະນັ້ນເນາະ ຂ້ອຍຈຶ່ງຢາກມາແຊປະສົບການ ຫຼື ຢາກຈະມາເລົ່າເລື່ອງລາວນີ້ເນາະ ໃຫ້ກັບທຸກຄົນເນາະໄດ້ຟັງ ກ່ອນທີ່ຈະຕັດສິນໃຈເຂົ້າມາເທຣດເນາະ. ທຸກຄົນຈະໄດ້ຮູ້ ແລະກະມີວິທີການຮັບມືເນາະກັບຕະຫຼາດນີ້ເນາະ. ບອກເລີຍວ່າໃນຕະຫຼາດຂອງ Forex ເນາະ ເປັນຕະຫຼາດທີ່ຫາເງິນໄດ້ງ່າຍເນາະ ແຕ່ກະເສຍໄດ້ງ່າຍເຊັ່ນດຽວກັນ ເນາະ, ມີໂອກາດທີ່ຈະມີເຮືອນຫຼັງໃຫຍ່ພາຍໃນພິບຕາ ແລະ ກໍມີໂອກາດທີ່ຈະເສຍເຮືອນຫຼັງໃຫຍ່ພາຍໃນພິບຕາ. ສະນັ້ນເນາະ ທຸກຄົນທີ່ຈະເຂົ້າມາໃນຕະຫຼາດ Forex ເນາະ, ສິ່ງທີ່ຂ້ອຍຢາກຈະແນະນຳເນາະ ອັນດັບແລກເນາະ ຄືໃຫ້ທຸກຄົນສຶກສາຫາຄວາມຮູ້ເນາະ. ຫຼາຍໆຄົນທີ່ເຂົ້າມາໃນຕະຫຼາດນີ້ເນາະ ມຸ່ງໄປທີ່ກຳໄລຢ່າງດຽວເນາະ, ເຊິ່ງຄົນທີ່ບໍ່ມີຄວາມຮູ້ເນາະ ຈະບໍ່ມີທາງເຮັດກຳໄລໃນຕະຫຼາດໄດ້ຢ່າງໝັ້ນຄົງເນາະ. ບໍ່ແມ່ນວ່າມັນເຮັດບໍ່ໄດ້ເດ້, ເຮົາອາດຈະເຮັດກຳໄລໄດ້ບາງຄັ້ງຄາວ, ແຕ່ສຸດທ້າຍກໍຈະເປັນແບບດຽວກັບຂ້ອຍເນາະ. ແຕ່ຂ້ອຍບໍ່ໄດ້ໝາຍຄວາມວ່າທຸກຄົນຈະຕ້ອງເປັນແບບດຽວກັບຂ້ອຍ, ແຕ່ສ່ວນໃຫຍ່ໃນຕະຫຼາດເນາະ ທີ່ຜິດພາດຈະເປັນຄ້າຍໆກັນເນາະ ຫຼືວ່າປະມານ 90 ເປີເຊັນເນາະ ໄດ້ກຳໄລພຽງເລັກນ້ອຍ, ສຸດທ້າຍກໍກັບມາຂາດທຶນເນາະ. ສະນັ້ນນີ້ ຄວາມຮູ້ຈຶ່ງເປັນເລື່ອງທີ່ສຳຄັນຫຼາຍເນາະ ທີ່ທຸກຄົນຄວນຈະຕ້ອງຮູ້ກ່ອນທີ່ຈະເທຣດເນາະ. ຕໍ່ມາເນາະ ຖ້າເຮົາມີຄວາມຮູ້ເນາະ ເຮົາມີທັກສະແລ້ວເນາະ ບໍ່ຢາກໃຫ້ທຸກຄົນເນາະໄລ່ຕາມຄວາມຮູ້, ເພາະວ່າໃນສາດເທັກນິກຂອງ Forex ນີ້ ມັນມີເປັນພັນເປັນລ້ານກວ່າວິທີການເນາະ. ສະນັ້ນເຮົາຈະຮຽນໄປບໍ່ມີມື້ຈົບເນາະ ບໍ່ມີມື້ຈົບ. ສະນັ້ນເວລາທີ່ເຮົາມີລະບົບໃດລະບົບໜຶ່ງເນາະ ໃຫ້ເຮົາໃຊ້ລະບົບນັ້ນໄປເນາະ ແລ້ວພະຍາຍາມປັບປຸງ ແລະ ກະພັດທະນາລະບົບ ເອີ້ນວ່າສ້ອມແຊມເນາະ ຫຼືວ່າເສີມແຕ່ງພຽງເລັກນ້ອຍເນາະ ເພື່ອເຮັດໃຫ້ອັດຕາຊະນະສູງຂຶ້ນເນາະ. ເຊັ່ນ ຖ້າເຮົາມີອັດຕາຊະນະຢູ່ 60 ເປີເຊັນເນາະ ອາດຈະສູງ ຫຼືວ່າເພີ່ມຂຶ້ນ 70 ເປີເຊັນ 80 ເປີເຊັນ 90 ເປີເຊັນເນາະ. ສ່ວນລະບົບເທຣດທີ່ມີອັດຕາຊະນະ 100 ເປີເຊັນ ອັນນີ້ເອີ້ນວ່າບໍ່ມີຈິງເນາະ ບໍ່ມີຈິງ ຫຼືວ່າຄວາມເປັນໄປໄດ້ນີ້ໜ້ອຍຫຼາຍເນາະ ອາດຈະເປັນໜຶ່ງໃນລ້ານແບບນີ້ ລ້ານຄົນໃຫ້ໄດ້ຄົນໜຶ່ງ ແສນຄົນໃຫ້ໄດ້ຄົນໜຶ່ງ ຊຶ່ງມັນໜ້ອຍຫຼາຍເນາະ. ການເທຣດກໍຕ້ອງມີແພ້ມີຊະນະເປັນເລື່ອງປົກກະຕິເນາະ. ຂະໜາດນັກລົງທຶນລະດັບໂລກເນາະ ເຮົາກໍຍັງເຫັນເຂົາເຈົ້າອອກມາແຊປະສົບການວ່າ ເຂົາເຈົ້າກໍມີຊ່ວງທີ່ຂາດທຶນເຊັ່ນດຽວກັນເນາະ. ຖ້າເຮົາມີຄວາມຮູ້ເນາະ ເຮົາບໍລິຫານພອດເນາະ ໄດ້ຢ່າງລະອຽດ ແລະ ກະຊັດເຈນເນາະ. ສິ່ງທີ່ຕໍ່ມາເນາະ ທີ່ທຸກຄົນຄວນມີເນາະ ນັ້ນກໍຄືການ manage ແລະ ກະການຈັດການເນາະ ອົງປະກອບ ຫຼືວ່າພາບລວມ. ເຊັ່ນ ຖ້າມີກຳໄລເນາະ ເຮົາຈະປັ້ນພອດຕໍ່ໄປບໍ່ ຫຼືວ່າເຮົາຈະຖອນອອກມາ, ເຮົາຈະບໍລິຫານໜ້າຕັກ ຫຼືວ່າພອດໃນມືຂອງເຮົາແບບໃດ, ເຮົາຄວນຈະມີເງິນສຳຮອງໃນຊີວິດ ໃນບັນຊີຂອງເຮົາແບບໃດ. ອັນນີ້ກໍເປັນສິ່ງໜຶ່ງທີ່ສຳຄັນຫຼາຍ, ເພາະຖ້າຊ່ວງຊີວິດຂອງເຮົາເກີດວິກິດ ຫຼືວ່າເຮົາເດືອດຮ້ອນ, ມັນກໍຈະເຮັດໃຫ້ເຮົາເທຣດບໍ່ດີເຊັ່ນດຽວກັນເນາະ. ລວມໆກໍຄືຄວາມສຳຄັນອັນດັບໜຶ່ງເນາະ ກໍຄືຄວາມຮູ້. ຄັນບໍ່ມີຄວາມຮູ້ ເທຣດໄປກໍເສຍເນາະ, ບໍ່ເສຍມື້ນີ້ ມື້ໜ້າກໍເສຍຄືເກົ່າ. ສອງເນາະ ມີຄວາມຮູ້ແລ້ວບໍລິຫານບໍ່ເປັນເນາະ, ທຸລະກິດທີ່ບໍລິຫານບໍ່ເປັນເນາະ ເປັນທຸລະກິດທີ່ໄປຕໍ່ບໍ່ໄດ້ເນາະ. ຮ້ານອາຫານກະເຈັ້ງ, ເປີດໂຮງແຮມກະເຈັ້ງ, ເປີດຫຍັງກະເຈັ້ງເນາະ ຖ້າເຮົາບໍລິຫານບໍ່ເປັນເນາະ. ແລ້ວກະສຸດທ້າຍເນາະ ເຮົາຄວນຈະຕ້ອງມີແຜນການຮອງຮັບເນາະ, ບໍ່ວ່າຂາດທຶນ ບໍ່ວ່າກຳໄລ ເຮົາຈະຕໍ່ຍອດແບບໃດ, ຂາດທຶນເຮົາຈະຮັບມືແບບໃດ. ອັນນີ້ກະເປັນສິ່ງໜຶ່ງເນາະທີ່ສຳຄັນ. ແລະນີ້ກໍຄືເລື່ອງລາວເນາະທີ່ຕຸ້ຍເນາະ ໄດ້ມາແຊປະສົບການເນາະ, ຫວັງວ່າຈະເປັນປະໂຫຍດເນາະຕໍ່ທຸກຄົນເນາະ. ຖ້າຜູ້ໃດຟັງຄລິບນີ້ແລ້ວເນາະ ຢາກເລີ່ມຕົ້ນເນາະ ໃຫ້ທຸກຄົນພິມຄຳວ່າເລີ່ມຕົ້ນ, ດຽວຕຸ້ຍຈະແຈກເນາະ PDF ຫຼືວ່າ e-book ເນາະ ສຳລັບມືໃໝ່ເນາະ ໃຫ້ໄປອ່ານເນາະແບບຟຣີໆ. ແລ້ວກະສຸດທ້າຍເນາະ ຜູ້ໃດທີ່ຢາກໄດ້ຄຳແນະນຳ ແລ້ວກະປຶກສາເນາະ ທາງ YouCan Academy ຂອງພວກເຮົາເນາະ ຈະມີທີມອາຈານ ຫຼືວ່າທີມໂຄຊເນາະ ທີ່ເປັນມືອາຊີບເນາະ ຫຼາກຫຼາຍທ່ານເນາະ ທີ່ຈະຄອຍໃຫ້ຄຳແນະນຳ ແລ້ວກະຄຳປຶກສາແກ່ທຸກຄົນເນາະ ທີ່ເຂົ້າມາໃນຕະຫຼາດນີ້ ໃຫ້ທຸກຄົນເນາະ ເລີ່ມຕົ້ນຢ່າງຖືກວິທີເນາະ. ສຳລັບຄລິບວິດີໂອນີ້ເນາະ ກໍຕ້ອງຂໍຕົວໄປກ່ອນເນາະ ແລ້ວເຈີກັນໃນຄລິບຖັດໄປ.